ທ່ານທີ່ເຂົ້າມາເບິ່ງເດີ. ມື້ນີ້ກະໄດ້ອອກມານຳນ້ອງຊາຍຢູ່ນາຄືເກົ່າ ເພາະວ່າແລ້ວໄຮ່ແລ້ວນາແລ້ວກະດູດປາເອົາໄວ້ກິນນະ ເອົາໄວ້ຢູ່ນ້ອງຊາຍຢູ່ເຮືອນນະ ຢູ່ບ້ານ ເພາະວ່າບໍ່ໄດ້ນອນນາເດ້ ແລ້ວນາແລ້ວ ປະໄວ້ກະຄົນຊິມາເອົາປາກະໄດ້. ປາໝົກກະໄດ້ນອນນາ. ແລ້ວກະດັງໄຟໄວ້ຖ້າແຫຼະ ກະພຸຍ ກະພຸຍກະຕັກນ້ຳໄວ້ຖ້າ ນ້ຳຍັງບໍ່ໄດ້ບົກຊ້ຳ ເລີຍຕັກນ້ຳໃສ່ກະພຸຍໄວ້ແຫຼະ ເພາະວ່າໂທລະສັບຕົກໜອງ ໃສ່ກະພຸຍໄປຫຼາຍນີ້ ຢ້ານໂທລະສັບຫຼຸດມື ຢ້ານຕົກນ້ຳໄປແລ້ວເລີຍ. ເບິ່ງໄໝ ເບິ່ງງົວໄໝ ປ້າ ງົວຫຼາຍນີ້ ເຫັນບໍ່ງົວນີ້ ຫຼາຍເດ້ງົວນີ້ ມາໃສ ງົວເຂົາປ່ອຍເດ້. ໂອ້ ປ້າ ລະດັບເປັນຮ້ອຍພຸ້ນແຫຼະ 100 ປາຍ ເກືອບ 200 ພຸ້ນແຫຼະ ງົວນີ້ ຫຼາຍດີ. ນີ້ທາງພີ້ກະມີນີ້ ເຫັນບໍ່? ນີ້ມາແລ້ວ ໄປກົດຕິດຕາມເດີ ເດີ ເກັບດອກ ເພາະວ່າຍາກວຽກ ດົນໆເຮັດເທື່ອໜຶ່ງ ເປັນເດືອນ 2 ເດືອນໄດ້ເຮັດເທື່ອໜຶ່ງ ຍາກວຽກແລ້ວກະບໍ່ໄດ້ເຮັດຄລິບ. ລົມແຮງອີ່ຫຼີ ໂອ້ ລົມອີ່ຫຼີ ໃຫ້ເບິ່ງບັນຍາກາດ ແດດຈັດ. ລົມແຮງ ລົມແຮງ. ຊິຕັດພາບອັນນ່າໃຫ້ເບິ່ງອັນນ່າ ບັດອັນນ່າດູດນ້ຳແລ້ວພຸ້ນແຫຼະ. ດຽວເຮົາເຮັດຢູ່ເຮັດກິນກ່ອນ ເພນແລ້ວນີ້ກະ 10 ໂມງ 10 ໂມງກວ່າ ຊິຮອດ 11 ໂມງແລ້ວ. ລົມແຮງອີ່ຫຼີ ຊິບົກເນາະ ບໍ່ໄດ້ຍ້າຍດອກ ແຕ່ມັນເລິກ ເພາະວ່າຂຸດລົງເດ້. ລົມດີເນາະ ລົມແຮງລົມວ່າເລີຍ ຊິບົກບໍ່? ບົກໃຫ້ແດ່ ບົກເລີຍ ນອນເຝົ້າ ດັງໄຟໄວ້ລະ. ນ້ຳ ໄດ້ລົມເລີຍ. ປາໄວ້ຄົນລັກເອົາເກົ່າ ຖືໄວ້ແຄ່ນີ້. ຈັກງົວມາໃສ່ຫຼາຍ. ເພື່ອຊິບົກ ຄ່ຳບໍ່ຈັກ ບໍ່ເລັ່ງແຮງ ນ້ຳມັນບໍ່ຫຼາຍ ໄປຊື້ນ້ຳມັນມາເພີ່ມ ຄ່ານ້ຳມັນນີ້ ລົມກໍລົມ ລົມທັງ ແລ້ວມາສວຍເລີຍ. ກໍຍັງບໍ່ຕົກປາຊ້ຳ. ນ້ຳ ນ້ຳກະບົກໜ້ອຍດຽວ ຈະໄດ້ນອນ ຈະໄດ້ນອນນາຢູ່ ນ້ຳຫຼາຍຢູ່ ໜອງມັນນ້ອຍຢູ່ ແຕ່ວ່າມັນເລິກ ຂຸດລົງອີກດຽວມັນເລິກ. ນ້ຳໄວ້ຫຼາຍ. ສາວຈຳ ວ່າຄືບໍ່ເອົາຄຸໄປໃສ່ຕ່າງຫາກ. ທະເລຫອຍ ຍັງບໍ່ທັນໄດ້ປາ. ໄດ້ຫອຍບໍ່ຈັນ? ໄດ້ຫຼາຍບໍ່? ຄືບໍ່ເອົາຄຸໄປໃສ່ຊະ? ຍັງບໍ່ທັນໄດ້ປາ ປາຍັງບໍ່ອອກມາຢູ່. ອອກແລ້ວ ເຮົາເຫັນ ເອົາໃສ່ບາດດຽວລະຊິມາເຮັດເທື່ອລະອັນລະຈັນ ມັນແມ່ນເຮັດແນວຫຼິ້ນ. ກຳລັງຮື້ສະຫຼາມ. ຂຸດບໍ່ທັນມັນຊ້ຳ ຄືບໍ່ເອົາຄຸອອກໄປຮະ. ປີ້ງປາ ປາບໍ່ໃຫຍ່ຫຼາຍ. ກິນຂ້າວກິນໄຟ ປານັ້ນຫຼາຍ ປາກິນແບບໃຫຍ່ ບໍ່ມີປາຕົວນີ້ ກໍໃຫຍ່. ຕົ້ມສົມບໍ່? ໃຜຊິເອົາປາ?